ດີ ພວກກະມີໂຮມຟາມ ເຮົາຈະນຳວັດສະດຸເຫຼືອໃຊ້ເນາະ ມາປູກຜັກໃຫ້ດູເນາະ. ໂດຍສະເພາະເປັນຈອກພລາສຕິກແບບນີ້ ຫຼືເຮົາຈະມີໂຖດຳແບບນີ້ກໍໄດ້ເນາະ. ຖ້າບໍ່ມີໂຖດຳກໍໃຊ້ຈອກພລາສຕິກໄດ້ເລີຍ. ເຮົາຈະເອົາຈອກພລາສຕິກເນາະ ມາເຈາະທາງກົ້ນເນາະ ແລ້ວເຮົາກໍສາມາດປູກຜັກໄດ້ຫຼາຍໆຢ່າງເນາະ ໂດຍສະເພາະພວກຜັກຫອມ ຜັກຂະແຍງບໍ ຊີ້ເນາະ. ຈອກພລາສຕິກພວກນີ້ເນາະ ທີ່ເຮົາເຫຼືອຈາກການກິນນ້ຳຫວານ ກິນຊານົມຕ່າງໆເນາະ ເຮົາກໍມາເຈາະ ໂດຍສະເພາະຈອກທີ່ເປັນພວກຈອກຊານົມທີ່ຕາມຮ້ານຕ່າງໆນີ້ເນາະ ມັນກໍຈະມີຄວາມແໜ້ນໜາກວ່າເນາະ ຄ່ອນຂ້າງຈະໃຊ້ໄດ້ດີເລີຍ. ຜູ້ໃດຕ້ອງການໃຊ້ຈຳນວນຫຼາຍເນາະ ເຮົາກໍໄປຊື້ຕາມຮ້ານຊຸບເປີມາເກັດເນາະ ແພັກໜຶ່ງກໍຢູ່ປະມານ 20 ປາຍຫາ 30 ປາຍພັນເນາະ ກໍຈະມີຢູ່ປະມານ 50 ໃບເນາະ ໃຊ້ໄດ້ດີເລີຍເນາະ. ອັນນີ້ເນາະ ເຮົາມາປູກໝາກເດັ່ນກໍໄດ້ ສາມາດມາໃຊ້ໄດ້ຄືນຫຼາຍເທື່ອເນາະ ສຳລັບຈອກຢາງແບບນີ້. ໂຕະຮອງກົງໂຟມເນາະ ເຮົາເຮັດໂຕະເຮັດຫຍັງ ເພາະວ່າເມື່ອເຮົາບໍ່ຢາກໃຫ້ເຈັບແອວເນາະ ແລ້ວມັນກໍສະອາດດີເນາະ ເວລາເຮົາຍົກຂຶ້ນ. ອັນນີ້ແມ່ເສີມກໍຈະໄປຊື້ພາເລດເນາະ ຈາກຮ້ານຂາຍເຄື່ອງເກົ່າຫັ້ນເນາະ ຮັບຊື້ເຫຼັກເສດເນາະ ອັນໜຶ່ງປະມານແສນປາຍຕົ້ນໆນີ້ແຫຼະ ບໍ່ໄດ້ແພງເດີ. ກໍຈະຫາກະຕ່າເກົ່າ ຫຼືຕີນລົດເກົ່າເນາະ ຖ້າຜູ້ໃດບໍ່ຢາກໃຊ້ພາເລດ ກໍເອົາດິນຈີ່ຮອງ ແລ້ວກໍໃສ່ໄດ້ເລີຍເນາະ ວາງກອງໂຟມ. ຄັນຄິດວ່າຄລິບນີ້ມີປະໂຫຍດ ຝາກກົດໄລກົດແຊຄລິບວິດີໂອເຮົາເດີ ຂອບໃຈ.